ຫຼາຍບໍ່? ປາດ ພີ່ນ້ອງເນາະ ນີ້ຄືອັນໂທລະສັບ ເປີດຂຶ້ນບໍ່? ບໍ່ຂຶ້ນ ບໍ່ຂຶ້ນເລີຍ ຮົ່ວຫຼືວ່າຟືນເນາະ. ບັດນີ້ໃຫ້ນ້ອງອິງລອງລາກເອງດູ ໄດ້ບໍ່? ໄດ້. ໂອ້ ເຮືອນຂອງນ້ອງອິງນີ້ ແບບສະອາດດີເນາະ ບໍ່ມີອັນຂະຫຍະ ບໍ່ມີຂີ້ເຫຍື້ອເນາະ. ນີ້ເອົາມາໄວ້ນີ້ແມ່ນບໍ່? ນ້ອງອິງຍັງເຂີນໆອາຍໆຢູ່ເນາະ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ. ມື້ນີ້ບ່າວນຶກຂຶ້ນມາຫາຜູ້ສາວນ້ອຍເນາະ ຜູ້ສາວແມ່ຮ້າງນ້ອຍ 17 ປີ ນ້ອງອິງເນາະ. ຖ້າ FC ໃໝ່ທີ່ເຂົ້າມາໃໝ່ຫັ້ນນະ ຍັງບໍ່ທັນໄດ້ເບິ່ງຄລິບສາວແມ່ຮ້າງນ້ອຍ 17 ປີ ກໍເຂົ້າໄປເບິ່ງຄລິບເກົ່າກໍໄດ້ເນາະ. ມື້ນີ້ກໍຂຶ້ນມາຫຼິ້ນນຳນ້ອງອິງເນາະ. ກະຈາກເມືອງພຽງມາເມືອງໄຊຍະນີ້ກະໄກແຮງ ປະມານ 50 ປາຍກວ່າຫຼັກເນາະ 50 ກວ່າຫຼັກທຸກຄົນເນາະ. ຕອນນີ້ກະບໍ່ໄດ້ມາຫຼາຍໆເນາະ ກະຊື້ເປັນຂອງກິນ ແລະກະຊື້ຂະໜົມໃຫ້ນ້ອງແດ່ເນາະ. ອິງ ມານີ້ກ່ອນເດີ. ເບິ່ງລົດທຸກຄົນ ທາງມັນຍາກເດ້ເນາະ. ຂີ້ຕົມຫຼາຍເນາະ. ບາງບ່ອນມັນກໍທາງຍາກ ແມ່ນບໍ່ທຸກຄົນ? ສະບາຍດີນ້ອງອິງ. ໂດຍ ປາດ ມື້ນີ້ເປັນຕາຮັກຕາແພງແທ້ເນາະ. ມື້ນີ້ບໍ່ໄດ້ໄປໄຮ່ໄປສວນບໍ່? ບໍ່ ມື້ຄ່ຳ. ມື້ຄ່ຳນະ. ອໍ ມື້ຄ່ຳເພິ່ນ ຄາລຳເພິ່ນບໍ່ໃຫ້ໄປໄຮ່ໄປສວນທຸກຄົນເນາະ. ຖ້າສົມມຸດມື້ຄ່ຳນີ້ນະ ຖ້າສົມມຸດມີຄົນໄປໄຮ່ໄປສວນໄປເຮັດວຽກຫັ້ນນະ ເຂົາເຮັດແນວໃດ? ເຂົາປັບໃໝບໍ່? ປັບໃໝແມ່ນບໍ່? ໂດຍ. ປັບໃໝຈັກແສນ? ສີ່ຫ້າແສນ. ສີ່ຫ້າແສນພຸ້ນນະ. ວ້າ ຕໍ່ຄົນແມ່ນບໍ່? ໂດຍ. ອ້າຍຊື້ອັນ ປີ້ງໄກ່ ຂ່າໄກ່ເດີນີ້ນະ. ສຸກແລ້ວ ຫຼືໄປອຸ່ນອີກກໍໄດ້ ໃຫ້ມັນອຸ່ນໆຈັກໜ້ອຍເດ້. ເອົາ ໂດຍ ໂອ້ຍ ເປັນຕາຮັກຕາແພງເນາະ ຍໍມືນົບຢ່າງງາມພີ່ນ້ອງເນາະ. ເຮືອນນ້ອງຢູ່ໃສ? ຢູ່ເທິງນີ້ບໍ່? ມາຫຼິ້ນອັນເຮືອນພີ່ນ້ອງເນາະ. ແລ້ວກໍມີອັນຂະໜົມແດ່ເບິ່ງ. ຊື້ຂະໜົມໃຫ້ຫຼາຍໆຄົນຢູ່ເບິ່ງ. ເອົາຂະໜົມມາໃຫ້ນ້ອງອິງເບິດໜຶ່ງກ່ອນ. ຂະໜົມຫຍັງວະ? ຂະໜົມໄຂ່ບໍ່? ຂະໜົມໄຂ່ໃຫ້ນ້ອງອິງ. ລີ ລີ ມານີ້ເບິ່ງໜຶ່ງເນາະ ມາແປງອັນໃຫ້ເບິ່ງ. ມານີ້ ຫາເບິ່ງອ້າຍ ເບິ່ງອັນນີ້ເບິ່ງດູ. ບ່າວນຶກມານຳສາວລີທຸກຄົນເນາະ. ເອົາໃຫ້ລາວ. ເອົາຫຍັງ? ໄດ້ລະ. ບ່າວນຶກກໍມານຳສາວລີນີ້. ສະບາຍດີສາວລີ. ສະບາຍດີ. ສະບາຍດີ. ອ້າວ ຂະໜົມ ກິນກັບເຂົ້າເດີນີ້ເດີ. ໄດ້. ໂດຍ. ມື້ນີ້ມື້ຄ່ຳບໍ່ໄດ້ໄປໃສ ກະນອນໝົດມື້ແມ່ນບໍ່? ບໍ່ໄດ້ນອນ. ບໍ່ໄດ້ນອນ. ເຮັດວຽກບໍ່? ເຮັດວຽກຫຍັງເດ້? ຊັກເຄື່ອງ. ແລ້ວກະເຮັດຫຍັງເດ້ມື້ຄ່ຳນີ້ນະ? ເຮົາບໍ່ໄດ້ໄປໄຮ່ໄປສວນນະ. ຮະ? ກວາດເຮືອນ. ຊັກເຄື່ອງ ກວາດເຮືອນ ກວາດຊານເນາະ. ພາອ້າຍໄປເຮືອນໄດ້ບໍ່? ໄດ້ເນາະ ໄປ. ລີ ສາວລີມັດເປົາເຄື່ອງໃຫ້ເດ້. ມື້ຄ່ຳແຕ່ວ່າຍັງເຮັດວຽກຢູ່ໃດ໋ ເຮັດວຽກເຮືອນທຸກຄົນເນາະ ກວາດເຮືອນ ກວາດຊານ ຊັກເຄື່ອງ ຊອກຟືນ ຊອກໄຟ ຊອກຮົ້ວແມ່ນບໍ່? ໂດຍ. ເປັນຫົວໜ້າເດັກນ້ອຍ ໃຜເປັນຫົວໜ້າເດັກນ້ອຍຢູ່ນີ້ນະ? ຮະ? ສະບາຍດີ ສະບາຍດີ. ສະບາຍດີ. ຈັກປອກດູ. ຈັກປອກວ່າຊັ້ນນະ. ປອກມາຫຍັງ? ຮະ? ປອກນ້ຳບໍ່? ປອກເຫຼົ້າ. ໂດຍເນາະ ອັນນີ້ແມ່ນເຮືອນບໍ່? ເຮືອນນ້ອງ ນ້ອງອິງແມ່ນບໍ່? ແມ່ກໍຢູ່ນີ້ແຫຼະ. ສະບາຍດີແມ່ເດີ. ສະບາຍດີ. ສະບາຍດີ. ແມ່ກຳລັງລ້າງຖ້ວຍ ແມ່ນຫຍັງ? ລ້າງແມ່ນຫຍັງກ່ອນນີ້ນະ? ລ້າງປາ. ລ້າງປາເນາະ. ເອົາໃຜໄປຊອກນີ້ນະ? ບັກອ້າຍ. ຫຶ ຜູ້ໃດ? ຜູ້ນີ້ນະ? ປາ ບໍ່ແມ່ນນ້ອງອິງໄປຊອກບໍ່? ຮະ? ເກັ່ງແທ້. ອິງບໍ່ໄດ້ໄປບໍ່? ບໍ່ໄດ້ໄປເນາະ. ເອົາຂະໜົມ ເອົາຂອງກິນໃຫ້ນ້ອງຊາຍໄປມ້ຽນໃຫ້ເບິ່ງ. ເກາະໄວ້ອັນນັ້ນໄດ໋ ສູງໆໄດ໋ ຈັກໜ່ອຍໝາງັບກ່ອນໄດ໋. ໝານະຂີ້ດື້ບໍ່? ອັນນີ້ມັນໝາໃຜນີ້? ໝານ້ອງອິງບໍ່? ຮະ? ໝານ້ອງຊາຍນີ້. ກໍໝາເຮົາຫັ້ນແຫຼະເນາະ. ຄັນເຮົາເຂົ້າໄປໃນເຮືອນແລ້ວມັນອາດຈະ ພາບມັນບໍ່ຄ່ອຍແຈ້ງໃຫ້ທຸກຄົນນະ ເພາະວ່າມັນຟ້າບົດແລ້ວມັນມືດຈັກໜ່ອຍເດ້ນະ. ໃຊ້ຟືນນ້ອງໄປຊອກນະ ນີ້ບໍ່? ຊອກມື້ນີ້ໄດ້ບໍ່? ຮະ ມື້ນີ້ໄດ້ຊອກບໍ່? ມື້ນີ້ບໍ່ໄດ້ຊອກ ມື້ນີ້ບໍ່ໄດ້ຊອກເນາະ. ເບິ່ງກອງຫຼັງຟືນເຕັມເນາະ. ອັນນີ້ເດ້ ຊິໄປໃສນີ້ນະ? ກັບບ້ານ. ອໍ ສະແມັດໃຫຍ່ພຸ້ນແລ້ວ ສະແມັດໃຫຍ່ເນາະ. ອໍ ອັນນີ້ແມ່ນນ້ອງເຂີຍແມ່ນບໍ່? ນ້ອງເຂີຍເນາະ. ແລ້ວເມຍເດ້ຊັ້ນ? ຮະ? ຢູ່ເຮືອນນີ້. ເອົາ ເມຍບໍ່ໄດ້ໄປນຳບໍ່? ອໍ ຄືເອົາເຄື່ອງໄປຫຼາຍແທ້. ບໍ່ແມ່ນໄປແລ້ວບໍ່ໄດ້ກັບມາບໍ່? ບໍ່ໄດ້ໃດເນາະ. ພໍ່ແມ່ນຳໃດ. ພາອ້າຍເລາະ ໃຫ້ນ້ອງອິງພາເລາະເບິ່ງຫຼັງເຮືອນວ່າມີຫຍັງເດ້ ປູກຫຍັງໄດ້ບໍ່? ຮະ ໄດ້ບໍ່? ແລ້ວພໍ່ໄປຫຍັງຊັ້ນນະ? ພໍ່ໄປເລາະໂຄກ ໄປເລາະ ອັນແມ່ນຫຍັງເກາະ ເກັບຜັກຫັກໜໍ່ຕິແມ່ນບໍ່? ໄປເລາະຫາຢູ່ຫາກິນເນາະ. ໂອ້ ບໍ່ໄປນຳພໍ່ບໍ່? ຫາກິນ. ມື້ຄ່ຳນີ້ ມື້ 15 ຄ່ຳທຸກຄົນເນາະ ເພິ່ນຈະບໍ່ໄດ້ໄປໄຮ່ໄປສວນ ແຕ່ວ່າໄປຫາກິນຢູ່ໃນປ່າໄດ້ເນາະ. ແຕ່ເວລາກັບຈາກປ່າຫັ້ນນະ ສົມມຸດຕອນແລງເນາະ ເຂົາກັບມາຈາກປ່າ ເພິ່ນບໍ່ໃຫ້ເອົາອັນແມ່ນຫຍັງເກາະ ອັນເປັນໄມ້ດິບແມ່ນຫຍັງເນາະ. ເພິ່ນຈະເຊື່ອງໄວ້ກ່ອນເນາະ ເຊື່ອງໄວ້ປ່າກ່ອນ ເພິ່ນຈະບໍ່ໃຫ້ເອົາເຂົ້າມາໃນບ້ານເນາະ. ຖ້າຜູ້ໃຫຍ່ບ້ານ ຫຼືວ່ານາຍບ້ານເຫັນ ຜູ້ອັນໃຫຍ່ຫັ້ນນະ ເຫັນແລ້ວ ເພິ່ນຈະປັບໃໝ 4-5 ແສນຕໍ່ຄົນໜຶ່ງເດ້ ຖ້າເຂົາເຫັນເນາະ. ອັນນີ້ແມ່ນຕົ້ນມະຂາມເຮົາບໍ່? ຮະ ແມ່ຍ່າ. ຕົ້ນມະຂາມແມ່ຍ່າແມ່ນບໍ່? ບໍ່ທັນມີໝາກເທື່ອບໍ່ ນ້ອງອິງ? ຮະ ມີແລ້ວບໍ່? ອັນນີ້ກໍຕົ້ນໝາກມ່ວງຂອງແມ່ຍ່າໝົດແມ່ນບໍ່? ອໍ ມີອັນຕົ້ນໄມ້ ອັນແມ່ນຫຍັງເກາະນີ້ນະ ໄມ້ເຫ້ຍບໍ່? ເອີ້ນໄມ້ຫຍັງນີ້ນະ? ໄມ້ໄຜ່ກໍບໍ່ແມ່ນ ພຸ້ນໄມ້ໄຜ່ ໄມ້ໄຜ່ຊ້າງເນາະ ໄມ້ຊ້າງນັ້ນພຸ້ນເນາະ. ອັນນີ້ໄມ້ເຫ້ຍບໍ່? ແລ້ວອັນນີ້ກໍຂອງແມ່ຍ່າໝົດແມ່ນບໍ່? ອໍ ສະແດງວ່າເຮົາອົບພະຍົບມາຈາກອັນບ້ານພຸ້ນແມ່ນບໍ່? ບ້ານຫ້ວຍເພາະ ມາຢູ່ໃໝ່ແມ່ນບໍ່ນີ້ເນາະ? ນ້ອງອິງ ອັນຄອບຄົວຂອງນ້ອງອິງ ອົບພະຍົບມາແຕ່ອັນບ້ານຫ້ວຍເພາະເນາະ ແລ້ວມາຢູ່ບ້ານນີ້ເນາະ. ຈາກບ້ານນີ້ ບ້ານຫ້ວຍສະແງມນີ້ໄປບ້ານຫ້ວຍເພາະພຸ້ນກໍບໍ່ໄດ້ໄກກັນເນາະ ປະມານ 4-5 ຫຼັກ 6 ຫຼັກນີ້ລະ. ນ້ອງອິງລ້ຽງໄກ່ບໍ່? ຮະ? ໄກ່ ໂອ້ ມີໄກ່ຫຼາຍຢູ່ເນາະ ເຫັນບໍ່? ເຕັມຄອກ ເຕັມລົກ ເຕັມຮັບເນາະ. ຕອນເຊົ້ານີ້ແມ່ນນ້ອງອິງເກືອບໍ່? ຮະ? ພໍ່ເດ້ ນ້ອງເດ້. ແລ້ວຫ້ອງນ້ຳເດ້ ຫ້ອງນ້ຳມີບໍ່? ຢູ່ເທິງນີ້. ອັນນີ້ແມ່ນຫ້ອງນ້ຳນ້ອງອິງແມ່ນບໍ່? ຮະ? ຂອງແມ່ຍ່າແມ່ນບໍ່? ໃຊ້ນຳແມ່ຍ່າກ່ອນແມ່ນບໍ່? ຂອງເຮົາຍັງບໍ່ທັນມີເທື່ອ ເພາະວ່າເຮົາມາໃໝ່ແມ່ນບໍ່? ເຮົາຍັງບໍ່ທັນມີເທື່ອ ເຮົາມາໃໝ່ເນາະ. ເປັນດິນດອນຕອນຫຍ້າເດ້ ດິນໄຮ່ດິນສວນນີ້ມີບໍ່? ເພິ່ນແບ່ງໃຫ້ບໍ່? ຫຼືວ່າເຮັດນຳແມ່ຍ່າ? ເຮັດນຳເຂົາ. ອໍ ເຊົ່າດິນຂອງເຂົາເນາະ. ປີໜຶ່ງນີ້ຈັກລ້ານ? 5 ລ້ານ 6 ລ້ານ. ປ້າ 5 ລ້ານ 6 ລ້ານພຸ້ນນະ. 10 ປາຍລ້ານ. 10 ປາຍລ້ານເດ້. ປຶດ ແລ້ວໄຮ່ສວນນັ້ນປູກຫຍັງ? ມັນຕົ້ນ ສາລີ. ໂດຍ. ເຂົ້າໂພດ. ປູກເຂົ້າເນາະ. ແລ້ວແຕ່ລະປີຫັ້ນເຮັດໄຮ່ປູກເຂົ້າແມ່ນບໍ່? ໂດຍ. ລາວໄດ້ຈັກເປົາ ຈັກສອບ? ປະມານຈັກເປົາ? 70 80. 70 80. ອໍ ຕອນນີ້ບໍ່ໄດ້ຊື້ກິນເຂົ້າຕິ ຫຼືວ່າຈັ່ງໃດ? ບໍ່ໄດ້ຊື້. ບໍ່ໄດ້ຊື້ເນາະ. ແລ້ວເປັນເຂົ້າເປືອກເດ ເຮົາໃສ່ເລົ້າໄວ້ບໍ່ ຫຼືວ່າໃສ່ສອບ ຫຼືວ່າໃສ່ເປົາແລ້ວໄວ້ເຮືອນບໍ່ ຫຼືຈັ່ງໃດ? ໃສ່ສອບ. ໃສ່ສອບແລ້ວໄວ້ເຮືອນບໍ່? ໂດຍ. ແລ້ວຄັນອ້າຍຂຶ້ນໄປເບິ່ງແລ້ວບໍ່ມີຈັກເປົາເຮັດຈັ່ງໃດ? ມີແຕ່ເບິດແລ້ວ. ຮະ? ໝົດເບິດແລ້ວ. ໝົດເບິດແລ້ວ. ເອີ ຍັງຈັກເປົາຊັ້ນນະ? ສີ່ຫ້າເປົາ. ເອົ້າ ສີ່ຫ້າເປົາ. ອຸ້ຍ ຊັ້ນສະມາຊິກໃນຄອບຄົວຫຼາຍກວ່າເນາະ ແມ່ນບໍ່? ໂອ້ຍ ອ້າຍກໍຢາກກິນໝາກມ່ວງລະ ລັກໝາກມ່ວງແມ່ຍ່າກິນບໍ່? ໄດ້ບໍ່? ເອົາແມ່. ຢອກຊື່ດອກ ອ້າຍກິນຫຼາຍແລ້ວໝາກມ່ວງລະ. ໄປສຳພາດຜູ້ສາວມົ້ງ ຜູ້ສາວຍວນກໍກິນຫຼາຍແລ້ວ. ອ້າຍນຶກຄິດຮອດນ້ອງອິງເດ້ ກັບມາຫານ້ອງອິງ ສາວແມ່ຮ້າງນ້ອຍ 17 ປີເນາະ. ມັນຂະຫຍັນເກັ່ງເດ້ເນາະ. ແຕ່ວ່າດິນດອນຕອນຫຍ້າໄຮ່ສວນນີ້ຍັງບໍ່ມີເປັນຂອງຕົວເອງເນາະ ນ້ອງອິງເນາະ. ໄດ້ເຊົ່າດິນເພິ່ນມາເຮັດ ມາປູກອັນນັ້ນເນາະ ປູກເຮັດຜົນຜະລິດເນາະ. ປູກເຂົ້າປູກຫຍັງກໍແລ້ວແຕ່ເນາະ. ເຮົາເຊົ່າມາແລ້ວເນາະ. ປີນີ້ລາວຈັກລ້ານ ປີນີ້ນະ ນ້ອງເຊົ່າດິນເຂົານະ? ປີນີ້ບໍ່ໄດ້ເຊົ່າ. ບໍ່ໄດ້ເຊົ່າ. ເຂົາໃຫ້ເຮັດລະ. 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 ອໍ ດີແລ້ວຊັ້ນນະ. FC ຫຼາຍຄົນຂໍເຟສຂໍເບີນ້ອງອິງ ແຕ່ວ່າໂທລະສັບນ້ອງອິງໂປດແລ້ວແມ່ນບໍ່? ໂດຍ. ໂອ້ ເສຍແລ້ວເນາະ. ໂທລະສັບນ້ອງອິງໂປດເສຍແລ້ວ ເປແລ້ວທຸກຄົນເນາະ. ປາດເຖີ ເບິ່ງກອງລ່າງນ້ອງອິງ ອັນ ຟືນເຕັມເລີຍທຸກຄົນເນາະ. ເວລາເຮົາກັບຈາກໄຮ່ຈາກສວນນີ້ ເຮົາແບກມາແມ່ນບໍ່? ໂດຍ. ມັນ ເກັ່ງໆເນາະ. ຂະໜາດມັນສ່ຳນີ້ລາວ ຜູ້ບ່າວ ຫຼືວ່າແຟນ ຫຼືວ່າຜົວຍັງປະເນາະທຸກຄົນເນາະ. ແຟນຍັງບອກເລີກ. ເດັກນ້ອຍເຕັມນີ້ເນາະ. ສະບາຍດີ. ອ້າວ ສະບາຍດີແລ້ວ. ສະບາຍດີ. ໂອ້ຍ ສະບາຍດີ. ພາກັນແລ່ນ. ໃຜນີ້ ຮະ? ເຖົ້າລິອັນນີ້. ເມື່ອກີ້ບ່າວນຶກກະເລາະຊອກນ້ອງອິງຢູ່ເດ້. ບ່າວນຶກພຸ້ນ ໄປບ້ານອັນຄົນມົ້ງພຸ້ນນະ. ເຫັນອັນນ້ອງໄປຫຍັງກໍເມື່ອກີ້ນະ? ໄປສົ່ງນ້ອງໄປໂຮງຮຽນ. ສົ່ງນ້ອງຊາຍໄປໂຮງຮຽນແມ່ນບໍ່? ໂດຍ. ຮະ? ຫຼານສາວ. ຫຼານບໍ່? ຫຼານສາວຢູ່ ປ.5 ບໍ່? ປ.ຫຍັງ? ປ.4. ປ.4. ມື້ອື່ນນີ້ຊິໄປໄຮ່ບໍ່? ໄປໄຮ່ແມ່ນບໍ່? ໄປສີດຢາ. ມື້ອື່ນນີ້ໄປໄຮ່ເນາະ ນ້ອງອິງ. ໂອເຄ. ຕອນນີ້ເຮັດວຽກໃຫ້ອ້າຍເບິ່ງໄດ້ບໍ່? ເອົາພ້າມາກົກອັນ ຕັດອັນຟືນໄດ້ບໍ່ເນາະ? ໃຫ້ເພິ່ນເບິ່ງເນາະ ວ່ານ້ອງອິງ ນ້ອງອິງຍັງເຂີນໆຢູ່ເນາະ. ນ້ອງອິງເຂົ້າກ້ອງໄດ້ສອງຄລິບແລ້ວເດ້ເນາະ. ສະບາຍດີ. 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 ສອງມືໂອ້ເນາະ. ແມ່ນ້ອງອິງກະຍັງຍິ້ມແຍ້ມແຈ່ມໃສເນາະ ສົດຊື່ນເນາະ. ແມ່ກິນເຂົ້າແລ້ວບໍ່? ກິນແລ້ວ. ກິນເຂົ້າກັບຫຍັງ? ກິນແລ້ວ. ເຫັດເຜາະ. ໄດ້ຫຼາຍບໍ່ເຫັດເຜາະນະ? ພາໄປຊອກ. ຮະ? ລູກສາວ. ຮະ? ລູກສາວ. ລູກສາວໄປຊອກ. ບໍ່ແມ່ນອິງໄປຊອກບໍ່ແມ່ນບໍ່? ບໍ່ແມ່ນ. ບູບໍ່? ງັດ. ຜູ້ງັດເນາະ ຊື່ງັດເນາະ. ມາເບິ່ງນ້ອງອິງເຮັດວຽກເນາະ. ຕັດຟືນເນາະ ໃຫ້ເພິ່ນເບິ່ງດູ. ເອົາ ໄປຕັດຢູ່ພຸ້ນເນາະ ແມ່ນບໍ່? ໂອ້ຍ ເຮັດຈັ່ງໃດເນາະ ເນາະ ຜູ້ບ່າວເນາະ FC ທາງຝັ່ງໄທກໍຢາກຄຸຍຢາກລົມນຳນ້ອງອິງເນາະ. ແຕ່ວ່າ ນ້ອງອິງບໍ່ໄດ້ຫຼິ້ນໂທລະສັບ ເພາະວ່າໂທລະສັບເປແລ້ວ ໂປດແລ້ວເນາະ. ໂທລະສັບເອົາມາເບິ່ງໄດ້ບໍ່? ແບບແຕກກັນບໍ່? ໂດຍ. ໜ້າຈໍແຕກກັນບໍ່? ແຕກຫຼາຍບໍ່? ຫຼາຍ. ເອົາມາເບິ່ງໄດ້ບໍ່? ໄດ້. ເອີ ໃຫ້ເພິ່ນເອົາມາເບິ່ງເນາະ. ໃຜກໍໄດ້ ໃຫ້ ຢູ່ກະຕາເຄື່ອງ. ເອີ ກະຕາເຄື່ອງ ເອົາມາເບິ່ງດູເນາະ. ບາງທີ FC ແບບບໍ່ເຊື່ອໃຈຫັ້ນນະ ເອີ ວ່າແຕກແທ້ ຫຼືວ່ານ້ອງເວົ້າຫຼິ້ນເວົ້າຕົວະຊື່ໆຫັ້ນນະ. ເອີ ມື້ອື່ນນີ້ບຸກໄປໄຮ່ເນາະ. ໂອ້ ລະວັງຖືກຫົວອ້າຍນຶກເລີຍ. ນີ້ເນາະ ຈະຕັດເປັນທ່ອນເປັນທ່ອນຈັ່ງຊີ້ເນາະ ຕັດຟືນຕັດລົວ. ເບິ່ງກໍຮູ້ນະ ແບບ ເອີ ເມື່ອກີ້ນ້ອງວ່າ ອັນ ໄດ້ຍິນເພິ່ນວ່າ ອັນ ນ້ອງອິງຢາກເຂົ້າແມ່ນບໍ່? ແມ່ນບໍ່? ເອີ ຢາກເຂົ້າແລ້ວໄປຫາຊື້ມາຫຍັງມາກິນແມ່ນບໍ່? ພໍດີອ້າຍ ແຕ່ວ່າກິນເຂົ້າແລ້ວແມ່ນບໍ່? ໂດຍ. ອໍ ກິນເຂົ້າທ່ຽງແລ້ວເນາະ. ກິນເຂົ້າກັບຫຍັງ? ເພາະ. ເຫັດເຜາະເນາະ. ຫຼາຍບໍ່? ປາດ ພີ່ນ້ອງເນາະ ນີ້ຄືອັນໂທລະສັບເປີດຂຶ້ນບໍ່? ບໍ່ຂຶ້ນ. ບໍ່ຂຶ້ນເລີຍ. ປາດ ໂທລະສັບນ້ອງອິງ ນ້ອງວ່າໜ້າຈໍແຕກ ບໍ່ແມ່ນລົດ 10 ລໍ້ຢຽບບໍ່ນີ້? ຮະ? ຫຼືວ່າຊ້າງຢຽບບໍ່? ເອີ ເປັນຕາດີຕົນແຮງພີ່ນ້ອງເນາະ. ສົງສານແຮງນ້ອງອິງເອີຍ. ເບິ່ງໂທລະສັບນ້ອງ ນ້ອງຄິດວ່ານ້ອງເວົ້າຫຼິ້ນເດ້. ຄິດວ່ານ້ອງອິງອັນລັກເຊື່ອງຜູ້ບ່າວໃໝ່ໄວ້ຫັ້ນນະ. ເອີ ແຕ່ມັນແມ່ນແທ້ເດ້ ເປີດບໍ່ຂຶ້ນເລີຍເນາະ ແມ່ນບໍ່? ເອີ ລອງເປີດເບິ່ງດູເນາະ. ແຕ່ມັນມີອັນ ແບບມັນມີອັນ ມັນສັ່ນໆຢູ່ກ່ອນເນາະ ແບບເຮົາເປີດແລ້ວມັນຕືດ ແຕ່ວ່າມັນບໍ່ແຈ້ງຂຶ້ນເນາະ. ອໍ ຊື້ຢູ່ໃສນີ້ນະ? ມືໜຶ່ງຫຼືມືສອງນ້ອງຊື້ນີ້ນະ? ມືສອງ. ມືສອງ. ໂອ້ ຈັກລ້ານ ຈັກແສນ? ລ້ານປາຍ. ລ້ານປາຍ. ຊື້ມາດົນແລ້ວບໍ່ນີ້? ຮະ? ດົນແລ້ວ. ດົນແລ້ວ ເປີດບໍ່ຂຶ້ນເລີຍພີ່ນ້ອງເນາະ. ແຕ່ວ່າເວລາເຮົາເປີດແລ້ວມັນຈະມີ ມັນມີອັນການສັ່ນຫັ້ນນະ ຕືດຂຶ້ນ ແຕ່ວ່າມັນບໍ່ຮຸ່ງຂຶ້ນເລີຍນະ. ປາດ ມັນຊິດີໄດ້ຈັ່ງໃດເນາະ. ປ່ຽນໜ້າຈໍນີ້ກໍປະມານ 4 5 6 ແສນພຸ້ນໃດ໋ນີ້ນະ ໂທລະສັບນີ້ນະ. ດຽວນີ້ມັນຫຍັງກໍແພງເບິດແລ້ວເນາະ ຄ່າຄອງຊີບ. ເບບີ ເບບີ ຮູບແພນດ້າເນາະ. ຄິດວ່ານ້ອງອິງຕົວະວ່າໂທລະສັບອັນບໍ່ດີ ໂທລະສັບໜ້າຈໍແຕກແລ້ວວ່າຊັ້ນເນາະ. ເອົ້າ ຕັດໝົດແລ້ວບໍ່? ເອົາ ໄປຕັດໃໝ່. ເມື່ອກີ້ແມ່ນນ້ອງຊາຍລາກອັນລົວ ຫຼືວ່າຟືນເນາະ. ບັດນີ້ໃຫ້ນ້ອງອິງລອງລາກເອງດູ ໄດ້ບໍ່? ໄດ້. ໂອ້ ເຮືອນຂອງນ້ອງອິງນີ້ ແບບສະອາດດີເນາະ ບໍ່ມີອັນຂະຫຍະ ບໍ່ມີຂີ້ເຫຍື້ອເນາະ. ແບບເປັນເຮືອນຍົກສູງປະມານແມັດກວ່າເນາະ. ເອີ ອັນນີ້ເຂົາເອີ້ນວ່າອັນໄມ້ຫຍັງນີ້ນະ? ໄມ້ຕິ້ວຊີ້ບໍ່? ແມ່ນບໍ່? ເຂົາເອີ້ນຄືເຮົາບໍ່? ໄມ້ຕິ້ວບໍ່? ໂທລະສັບນ້ອງ ຊື້ມືສອງນຳເພິ່ນເນາະ ລ້ານປາຍ. ລ້ານເທົ່າໃດ? 7 ລ້ານ 8. ປາດ ຄືບໍ່ຊື້ມືໜຶ່ງເລີຍ? ດຽວນີ້ມືໜຶ່ງກະລ້ານ 8 ລ້ານ 9 ເດ້ ຊື້ດົນແລ້ວບໍ່ນີ້ນະ? ຈັກປີແລ້ວ? ຈັກເດືອນແລ້ວ? ຮອດປີແລ້ວບໍ່? ຈັກເດືອນ? ນ້ອງຫຼິ້ນມາ ຕັ້ງແຕ່ນ້ອງຊື້ນຳເພິ່ນ ນ້ອງຫຼິ້ນມາໄດ້ຈັກເດືອນແລ້ວ ມັນຈຶ່ງແຕກນີ້ນະ? 7 8 ເດືອນ. 7 8 ເດືອນແລ້ວມັນຈຶ່ງແຕກ. ແລ້ວມັນເປັນແນວໃດ? ມັນຕົກ ຫຼືວ່ານ້ອງເຕັງມັນ ນ້ອງຢຽບມັນບໍ່? ຈັ່ງໃດ? ຕົກ. ມັນຕົກ. ມັນຕົກແນວໃດ ມັນຄືວ່າແຕກ? ຂີ່ລົດບໍ່? ບໍ່ ຍ່າງໄປຕາມທາງ. ຍ່າງໄປຕາມທາງ ແລ້ວມັນຕົກ ຄືວ່າແຕກຫຼາຍປານນີ້ ຫຼືມັນແຕກເທື່ອລະເລັກເທື່ອລະນ້ອຍແມ່ນບໍ່? ໂດຍ. ອໍ ຜູ້ສາວລາວສ່ວນຫຼາຍເພິ່ນມັກນຸ່ງໂສ້ງຢີນ ແລ້ວເພິ່ນຈະມັກເອົາໂທລະສັບເໜັບໃສ່ຖົງໂສ້ງ ອັນທາງຫຼັງຫັ້ນນະທຸກຄົນເນາະ. ບາງທີມັນກໍບໍ່ແນ່ ແລ້ວມັນກໍຈະຕົກຫັ້ນນະ. ເອີ ນ້ອງອິງວ່າບໍ່ແມ່ນຕົກເທື່ອດຽວ ຄັ້ງດຽວແລ້ວມັນແຕກຫຼາຍປານນີ້ເນາະ ມັນແຕກເທື່ອເລັກເທື່ອນ້ອຍເນາະ. ເທື່ອສຸດທ້າຍແລ້ວແຕກຈົນເປີດບໍ່ຂຶ້ນເລີຍເນາະ ແມ່ນບໍ່? ອ້າວ ແລ້ວນ້ອງກັບອັນແຟ ຜົວອັນເກົ່າ ແຟນເກົ່າຫັ້ນ ບໍ່ໄດ້ມີລູກນຳກັນບໍ່? ບໍ່ ບໍ່ໄດ້ມີເນາະ. ອໍ ແລ້ວບ້ານຜົວນ້ອງອິງຫັ້ນຢູ່ໃສ? ຂອນປຽດ. ຢູ່ຂອນປຽດຊື່ໆ. ອໍ ຢູ່ຂອນປຽດນີ້ຊື່ໆເນາະ ຢູ່ບໍ່ມໍ່ນີ້ທຸກຄົນເນາະ. ຢູ່ຂອນປຽດ ເມືອງໄຊຍະບູລີ ແຂວງໄຊຍະບູລີ. ຕອນແຟນ ຫຼືວ່າຜົວນ້ອງຫັ້ນປະນ້ອງໄຫ້ຈັກຄືນ? ບໍ່ໄຫ້ ບໍ່ໄດ້ໄຫ້. ເປັນຫຍັງຄືບໍ່ໄຫ້ເດ້? ບໍ່ເສຍດາຍເລີຍ? ວຽກຫຼາຍເດ້. ຮະ? ວຽກຫຼາຍເດ້. ວຽກຫຼາຍເດ້. ອໍ ແຮ່ງວ່າຄລິບແລກໆຫັ້ນເນາະ ມື້ກ່ອນຫັ້ນ ນ້ອງອິງກໍໄດ້ເວົ້າມາແລ້ວເນາະ ຕອນນ້ອງອິງບໍ່ສະບາຍເນາະ ປ່ວຍ ລາວກໍບໍ່ມາເບິ່ງແມ່ນບໍ່? ແຟນກໍບໍ່ມາເບິ່ງເລີຍແມ່ນບໍ່? ເອົາ ຮອບໄປພຸ້ນບັດນີ້ ນ້ອງອິງ ໄດ້ບໍ່? ຮອບເທື່ອດຽວໄດ້ບໍ່? ປາດໂທ້ ກາມໃຫຍ່ເນາະ. ອັນນີ້ແຫຼະ ສາວຢູ່ໃນຊົນນະບົດລາວເນາະ ເພາະວ່າເພິ່ນເຮັດວຽກຕັ້ງແຕ່ນ້ອຍເນາະ ພໍ່ແມ່ໃຫ້ເຮັດວຽກຕັ້ງແຕ່ນ້ອຍແລ້ວ ກ້າມເນື້ອເພິ່ນແບບແຂງແຮງນະ. ເຂົາແຂງແຮງເດ້. ເພິ່ນແບກໄມ້ນີ້ ປາດ ບັກໜັກໆ ບາງທີກໍໜັກ ນ້ຳໜັກໜັກກວ່ານ້ຳໜັກຂອງຕົວເອງຫັ້ນນະ. ໄປໄວ້ພຸ້ນເນາະ. ອຸ້ຍ ອ້າຍເກືອບຫົວຕຳຫັ້ນເດ້ ລະວັງນະໄວ້ ນ້ອງເອງລະວັງເດ້. ນີ້ເອົາມາໄວ້ນີ້ແມ່ນບໍ່? ນ້ອງອິງຍັງເຂີນໆອາຍໆຢູ່ເນາະ ເພິ່ນເບິ່ງຢູ່ພຸ້ນເດ້ ເຫັນບໍ່? ທ່ານຜູ້ຊົມເບິ່ງເປັນແຖວຢູ່ພຸ້ນ. ເອົາມ້ຽນໂທລະສັບບັດນີ້ ມື້ໜ້າກ່ອນມີເງິນຈຶ່ງແປງເນາະ. ອໍ ຄິດຮອດບໍ່? ຄິດຮອດແຟນເກົ່າບໍ່? ບໍ່. ຮະ? ບໍ່ ບໍ່ຄິດຮອດ. ນັ່ງໄດ້ບໍ່? ນັ່ງຢູ່ຫັ້ນໄດ້ບໍ່? ໄດ້ ໄດ້ເນາະ. ບໍ່ໃຫ້ມັນເມື່ອຍເນາະ. ເຮັດວຽກເມື່ອຍໆມາເນາະ ຍັງໃຫ້ອັນນ້ອງອິງຢືນອີກເນາະ. ຈັກໜ້ອຍ FC ຊິວ່າໃຫ້ອ້າຍນຶກແຫຼະ. ໂອ້ຍ ບ່າວນຶກນີ້ ໃຫ້ນ້ອງອິງເຮັດວຽກຕັດຟືນຕັດລົ້ວມາເມື່ອຍໆແຫຼະ ຍັງໃຫ້ນ້ອງອິງຢືນອີກ. ພໍ່ແມ່ນໄປປ່າແມ່ນບໍ່? ໂດຍ. ໄປ ຮະ? ໄປເລາະໂຄກ ໄປເລາະໂຄກ ບໍ່ແມ່ນໄປອັນເລາະເກັບເຫັດເຜາະບໍ່? ໄປຊອກເຫັດເຜາະ ໄປຊອກເຫັດເຜາະເນາະ. ແລ້ວລາວເຄີຍຊອກແບບໄດ້ຫຼາຍບໍ່? ໄດ້ ໄດ້ຫຼາຍຢູ່. ມື້ກ່ອນນີ້ກະອ້າຍໄປສຳພາດ ເອົາໄປຖ່າຍນ້ອງພອງ ນ້ອງພອງກັບນ້ອງແຕງໂມໄປຊອກ ກະໄດ້ອັນ ໄດ້ 2 ຂີດນີ້ບໍ? ໄປໝົດມື້ໄດ໋ ຫຼືວ່າບໍ່ຮອດ 2 ຂີດ ຂີດປາຍນີ້ບໍ? ເພາະວ່າມັນເບົາເດ້ເນາະ. ແຕ່ກະເບິ່ງ ບໍ່ຕ້ອງກິນເຫັດ ແບບເຫັດອອກຈາກດິນຫັ້ນນະ ເຫັດດິນເນາະ ບໍ່ຕ້ອງກິນຫຼາຍເດີ. ໄດ້ຍິນຂ່າວວ່າຄົນເສຍຊີວິດຢູ່ພຸ້ນນະ. ເສຍຈັກຄົນ? ກໍແມ່ນສີ່ຄົນ. ສີ່ຄົນ ສີ່ຄົນເນາະ. ໂອ້ ໄທບ້ານປາກລອງທຸກຄົນເນາະ ເປັນຕາຢ້ານແຮງເນາະ. ເພິ່ນອາດຈະກິນເຫັດແລ້ວເພິ່ນຈະກິນເຫຼົ້າຫັ້ນນະ ອັນຕະລາຍທີ່ສຸດເດີ. ບາງທີກະອາດຈະແບບຈີ່ ແບບເຜົາກິນເອົານະ ແລ້ວກະປີ້ງກິນ ບາງທີກະມັນບໍ່ສຸກເນາະ. ມັນດິບຫັ້ນນະ ມັນກິນແບບສຸກໆດິບໆຫັ້ນນະ. ມັນອັນຕະລາຍເນາະ. ເຮັດຈັ່ງໃດເນາະ ຜູ້ບ່າວທາງຝັ່ງໄທ ຂໍເຟສ ຂໍລາຍ ຂໍເບີນ້ອງອິງໃຫ້ແດ່ວ່າຊັ້ນ. ບ່າວນຶກຕິດຕໍ່ໄດ້ຈັ່ງໃດ? ບ່າວນຶກກໍບໍ່ຮູ້ຊິເຮັດຈັ່ງໃດ ໂທລະສັບໜ້າຈໍແຕກໝົດລະ ເປີດກໍບໍ່ຂຶ້ນລະມື້ນີ້ ບໍ່ມີເງິນໄປແປງອີກເນາະ. ຢູ່ເຮືອນຍັງໃຜແດ່? ແມ່ນະ. ເຂົາຄືວ່າມິດຈີຫຼີຢູ່ເດ້. ເຂົານອນຕິ ເຂົານອນ. ອ້າຍຂຶ້ນໄປບຶດໜຶ່ງເລີຍເນາະ. ໄປ ຂໍເບິ່ງອັນຫ້ອງນອນສາວແມ່ຮ້າງນ້ອຍ 17 ປີເນາະ ນ້ອງອິງ ໄດ້ເນາະ. ຂໍອະນຸຍາດເດີເນາະ ແມ່ເອີຍ ຂໍອະນຸຍາດຂຶ້ນເຮືອນນ້ອງອິງ. ປາດໂທ້ ເຢັນດີເນາະ. ນີ້ຄືຫ້ອງນອນຂອງນ້ອງອິງແມ່ນບໍ່? ແລ້ວນີ້ຄືຫ້ອງນອນຂອງ ແມ່ ແມ່ນບໍ່? ແລ້ວນີ້ເດ? ນ້ອງສາວ. ອໍ ກະສາມຫ້ອງເນາະ. ແລ້ວຫ້ອງນອນຫຼ້ານ້ອຍນີ້ເດ? ຢູ່ນອກ. ໝານ້ອຍນີ້ຢູ່ນອກເນາະ. ເອີ ເນາະ ນີ້ຂໍອະນຸຍາດຂຶ້ນເຮືອນເດີ. ແມ່ພັກຜ່ອນບໍ່? ໂອ້ ສະບາຍດີ. ອັນນີ້ແມ່ນນ້ອງສາວແມ່ນບໍ່? ໂດຍ ໂອ້ ຢູ່ບ່ອນມືດເດ້ເນາະ. ນ້ອງງັດແມ່ນບໍ່? ນ້ອງງັດເນາະ. ອັນຜົວຫາກໍກັບບ້ານມື້ກີ້ນີ້ເນາະ. ປຶດໂທ້ ໃຜຊື້ໃຫ້ນະ? ຜູ້ບ່າວບໍ່? ຜົວ. ຜົວຊື້ໃຫ້ເນາະ ອັນກາຕູນນະ. ເຮືອນແບບນີ້ກະ ໂອ້ ຄັນມຸງຫຍ້ານີ້ ອ້າຍວ່າມັນເຢັນດີເດ້. ມຸງສັງກະສີນີ້ ຄັນມັນແດດນີ້ ປາດ ຮ້ອນແຮງ ມັນເອົານະ ອາກາດມັນອົບເອົາເນາະ. ຄືຊິແຂງແຮງດີເດ້ ເຮືອນນ້ອງອັນອິງເນາະ. ເບິ່ງ ພື້ນເພິ່ນເຫຼັກຕະປູຕອກແບບແໜ້ນດີເນາະ. ບໍ່ຄິດຮອດອັນຜົວແລ້ວບໍ່? ແຟນເກົ່າແລ້ວບໍ່? ດົນແລ້ວເດ້ເນາະ. ໄດ້ປີປາຍແລ້ວແມ່ນບໍ່? ໂດຍ. ນ້ອງອິງເລີກກັບແຟນໄດ້ປີປາຍແລ້ວເນາະ. 1 ປີປາຍ 1 ປີກວ່າແລ້ວ. ທຳໃຈໄດ້ແລ້ວເນາະ. ໂດຍ. ບໍ່ຕ້ອງໄຫ້ໄດ໋. ເອົ້າ ຄືວ່າໄຫ້ລະ ເຊັດນ້ຳຕາຢູ່ແມ່ນບໍ່? ບໍ່ໄດ້ໄຫ້. ຮ້ອງເພງໃຫ້ອ້າຍນຶກຟັງຈັກເພງດູ. ບໍ່ເປັນ. ຮ້ອງບໍ່ເປັນ. ຮ້ອງເພງຄົນມົ້ງເປັນບໍ່? ບໍ່. ເພງມົ້ງນະ ບໍ່ເປັນ. ເບິ່ງ ອັນນີ້ແມ່ນຜູ້ສາວຫຼືຜູ້ບ່າວນີ້? ຜູ້ບ່າວ. ຜູ້ບ່າວ ບ່າວນ້ອຍ. ມາໂຕໂພເນາະ. ມັນກຳລັງກິນຫຍັງນີ້ນະ? ກະດູກແມ່ນບໍ່? ໄດ້ເກືອມັນບໍ່? ເກືອ. ເກືອມັນເດ້ ເດີ. ເກືອມັນເດ້. ສັດນີ້ເຂົາຕ້ອງໄດ້ເກືອມັນເດ້. ມັນກໍຄືຄົນຫັ້ນແຫຼະ ມັນກໍຢາກກິນເນາະ. ຖ້າບໍ່ເກືອມັນກໍຄືຄົນນີ້ນະ ກໍທໍລະມານ. ນັ້ນແຫຼະເນາະ. ມື້ນີ້ກໍບໍ່ໄດ້ມີຂອງຕ້ອນຫຼາຍເນາະ. ເອົາຂະໜົມໃຫ້ນ້ອງຖົງໜຶ່ງ ແລ້ວມື້ໜ້າກ່ອນຈຶ່ງເອົາມາຕ້ອນໃໝ່ເນາະ. ໂດຍ. ຊື້ຂອງກິນໃຫ້ເລັກໆນ້ອຍໆເນາະ. ກະບໍ່ມີຫຍັງຫຼາຍເນາະ. ມື້ນີ້ກະມາ ບໍ່ນຶກຂຶ້ນມາມີວຽກຢູ່ບ້ານເດ້ເນາະ. ປົກກະຕິແລ້ວແມ່ນບໍ່ນຶກຢູ່ເມືອງພຽງທຸກຄົນເນາະ. ຢູ່ບ້ານແມ່ເຖົ້າເນາະ. ອັນນີ້ບໍ່ນຶກມາບ້ານເກີດເມືອງນອນຂອງບໍ່ນຶກເນາະ ຢູ່ບ້ານຫ້ວຍເພາະ ເມືອງໄຊຍະບູລີເນາະ ແຂວງໄຊຍະບູລີ ລາວເໜືອ. ໂອເຄເນາະ. ດຽວສຳລັບຄລິບນີ້ກະ ບໍ່ນຶກກັບນ້ອງອິງກໍຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນເນາະ. ໃຜໃຈດີກໍແປງໂທລະສັບໃຫ້ນ້ອງອິງແດ່ເດີ ໃຜຢາກລົມຢາກຄຸຍເນາະ. ສົນໃຈຜູ້ບ່າວທາງຝັ່ງໄທຢູ່ບໍ່? ສົນໃຈ. ສົນໃຈຢູ່. ເອົ້າ ຖ້າສົມມຸດເພິ່ນ ນ້ອງໆ ດຽວຊິຖາມນ້ອງອິງເນາະ. ນ້ອງມັກອັນຜູ້ບ່າວແບບອາຍຸປະມານໃດລົງນະ? ຕົວຢ່າງເນາະ 20 ລົງ 30 ລົງ ຈະ 30 40 ລົງ ຫຼືວ່າ 50 ລົງຫັ້ນນະ. ນ້ອງມັກປະມານເທົ່າໃດ ຫຼືວ່າບໍ່ຈຳກັດເລີຍ? ບໍ່ຈຳກັດ. ຫື? ເວົ້າແທ້ບໍ່ນີ້? ແທ້. ບໍ່ຈຳກັດນະ ຜູ້ບ່າວໄທ ສົມມຸດ ໂດຍ ເອົາແຕ່ເພິ່ນເບິ່ງເຮົາເນາະ ດູແລເຮົາດີເນາະ. ໂດຍ. ເອົາ ຖ້າສົມມຸດ 60 70 ປີກໍເອົາຢູ່ບໍ່? ເອົາ. ບໍ່ຈຳກັດເລີຍອາຍຸ ເອົາເວົ້າແທ້ໆກ່ອນນີ້ນະ. ໂດຍ. ຖ້າສົມມຸດເຂົາອັນນັ້ນນະ. ໂດຍ. ນະ ປຶດ ນ້ອງອິງມາຮັບໄດ້ ໄດ້ໝົດເນາະ. ອາຍຸບໍ່ກ່ຽວ. ອາຍຸບໍ່ກ່ຽວ ເອົາເວົ້າແທ້ກ່ອນນີ້. ໂດຍ. ເພິ່ນເວົ້າຫຼິ້ນໄດ໋. ຖ້າສົມມຸດເພິ່ນສົນໃຈນ້ອງ ເພິ່ນອາດຈະແປງໂທລະສັບໃຫ້ນ້ອງ ແລ້ວໄດ້ລົມນ້ອງ ໄດ້ຄຸຍນ້ອງ ມັກນ້ອງ ອາຍຸຫຼາຍໆນີ້ ນ້ອງກໍມັກຢູ່ນະ. ໂດຍ. ມັກຢູ່ ອາຍຸບໍ່ກ່ຽວເລີຍ. ໂດຍ. ປຶດ ຖືໆ ຄັກໆໆ ແນວນີ້ເນາະ. ໂອເຄເນາະ. ເອົາ ສຳລັບຄລິບນີ້ກໍນັ້ນແຫຼະເນາະ. ກະ ບ່າວນຶກກະຊິເດີນທາງຕໍ່ເນາະ ຂຶ້ນໄປບ້ານອີກເນາະ. ຍັງບໍ່ຮອດບ້ານເທື່ອດອກ ຫາກໍຮອດແຕ່ບ້ານນ້ອງອິງເນາະ. ໂອເຄເນາະ ສຳລັບຄລິບນີ້ກະບ່າວນຶກກັບນ້ອງອິງຂໍລາພໍ່ແມ່ພີ່ນ້ອງໄປກ່ອນເນາະ ແລ້ວເຈີກັນໃນຄລິບຕໍ່ໄປເນາະ. ໂອເຄ ບາງທີອາດຈະມາແວະ ມື້ແລງອາດຈະມາຫານ້ອງອິງອີກເນາະ ມາເບິ່ງນ້ອງອິງໜຶ້ງເຂົ້າເປົ່າໄຟເນາະ ເປັນ EP ຕໍ່ໄປເນາະ. ໂອເຄ. ສຳລັບຄລິບນີ້ກໍລາທຸກຄົນໄປກ່ອນ ບາຍບາຍ ບາຍບາຍ.